ຈະເລີນພອນເນາະ ຕອນເຊົ້າຂອງວັນທີ 9 ສອງມື້ທຳອິດທີ່ເຮົາຈະມາສັນພັດຕາຫານເຊົ້າ ກໍຄືອາດຈະເປັນເມນູເຂົ້າຊອຍຢູ່ແຂວງບໍ່ແກ້ວ ເມືອງຫ້ວຍຊາຍ ແຂວງບໍ່ແກ້ວນະ ຄູບາອາຈານ. ຮັບປະເຄນໝົດເນາະ. ອັນນີ້ມັນຈະສັນພັດຕາຫານເຊົ້າເນາະ ຢູ່ຮ້ານ ໜ້າຈະເປັນຮ້ານທີ່ເກົ່າແກ່ ຫຼືວ່າຈັ່ງໃດນະ ເພິ່ນແນະນຳ ໜ້າຈະດັ້ງເດີມ ລົດຊາດດັ້ງເດີມ ເຂົ້າຊອຍ. ຄູບາອາຈານທີ່ມາສະແຫວງບຸນ ຫຼືວ່າສະຫຼອງສັດທາຍາດໂຍມ ເພິ່ນນິມົນມາເນາະ. ເຂົາຈະມີຄົນມານະ. ຖືໝາກພິກ ຖືຂົ້ວໝາກພິກ ພາກັນຈາມ. ນີ້ອາຫານເຂົ້າຊອຍເນາະ.